ສະບາຍດີເພື່ອນໆເນາະ, ໃນຄລິບນີ້ແອດຈະມາແນະນຳ ຫຼືວ່າມາສອນວິທີການອອມຄຳເນາະ. ສຳລັບໃຜທີ່ມັກອອມຄຳເນາະ ກໍຄືຕ້ອງເບິ່ງຄລິບນີ້ເດີເນາະ. ເຊິ່ງຄລິບນີ້ຈະແມ່ນອອມຄຳທາງຮ້ານຄຳພູວົງເນາະ ໂຕນີ້ເນາະ. ໂຕນີ້ຈະເປັນມູນຄ່າປັດຈຸບັນເນາະ, ອັນນີ້ຈະເປັນຕົ້ນທຶນທີ່ແອດຊື້ເນາະ. ເຊິ່ງອັນນີ້ຈະວ່າຫຼຸບທຶນອີ່ຫຍັງ ມັນຈະຢູ່ນີ້ໝົດເລີຍເນາະ ຫຼືວ່າໄດ້ກຳໄລເນາະ. ເອົາ ກ່ອນອື່ນເນາະ ໃຫ້ເພື່ອນໆເຂົ້າໄປທີ່ Play Store ຫຼື App Store ເນາະ ເພື່ອໄປໂຫຼດແອັບມາໃຊ້ງານເນາະ. ເຂົ້າໄປທີ່ການຄົ້ນຫາເນາະ ແລ້ວກໍພິມຄຳວ່າເນາະ Easy Gold ເນາະ. ລອງເນາະ EASY ເນາະ Gold ພິມໂຕນີ້ເນາະ. ໜ້າຕ່າງກໍຈະປະມານນີ້ເນາະ. ໃຫ້ເພື່ອນໆ ອັນນີ້ແອດຈະໂຫຼດແລ້ວເນາະ ກໍໃຫ້ເພື່ອນໆເປີດເຂົ້າໄປເລີຍ. ສົມມຸດໂຫຼດແລ້ວເນາະ ມັນກໍຈະໄດ້ໜ້າຕ່າງນີ້. ສົມມຸດເພື່ອນໆໂຫຼດມາແລ້ວກໍ ກ່ອນອື່ນກໍ ຕອນນີ້ມັນຈະເປັນແບບປິດກ່ອນເນາະ ໃຫ້ເພື່ອນໆໄປລົງທະບຽນກ່ອນເນາະ. ໃຫ້ເພື່ອນໄປລົງທະບຽນ ລົງຂໍ້ມູນເນາະກ່ອນ. ອັນນີ້ກໍຄືແອດຈະລົງແລ້ວ ມັນກໍຄືຈະມາປະມານນີ້ເນາະ. ອັນນີ້ກໍຈະເປັນ ຕົວນີ້ມັນຈະເປັນການສະແດງຄຳເນາະ ລາຄາຄຳ ລາຄາທີ່ເຮົາຊື້ ແລະ ລາຄາທີ່ເຮົາຈະຂາຍໄດ້ ວັນທີ່ເຂົາຮັບຊື້ຄືນເນາະ. ອາດຈະເປັນກາບ ໃຫ້ເພື່ອນໆມາລົງທະບຽນກ່ອນເນາະ ກໍຄືເຂົ້າຕົວນີ້ເນາະ ກໍຄືລົງທະບຽນແລ້ວມັນຈະຂຶ້ນມາໂປຣໄຟລ໌ແບບນີ້ເນາະ. ອັນນີ້ມັນຈະເປັນຂໍ້ມູນ ເພື່ອນໆລົງທະບຽນແລ້ວຈະເປັນຂໍ້ມູນຂຶ້ນມາແບບນີ້ ໃສ່ຮູບໃສ່ຫຍັງແບບນີ້ເນາະ ແລ້ວກໍຈະໃຫ້ໃສ່ບັນຊີເນາະ. ຫຼັງຈາກນັ້ນກໍມັນຈະໃຫ້ເຮົາລົງບັນຊີທະນາຄານເນາະ ຂໍ້ມູນເນາະ ທະນາຄານນີ້. ອັນນີ້ກໍຄືແອດໄດ້ລົງທະບຽນຮຽບຮ້ອຍເນາະ. ເພື່ອນໆຈະເປັນທະນາຄານໃດກໍໄດ້ເນາະ ເປັນການຄ້າ JDB LDB ເນາະ ພົງສະຫວັນບໍ ມັນຈະໃຫ້ຂຶ້ນມາເນາະ ແລ້ວເພື່ອນກໍລົງສຳເລັດແລ້ວມັນຈະຂຶ້ນມາແບບນີ້ ໃຫ້ຖ່າຍຕາມຂັ້ນຕອນທີ່ເພິ່ນແນະນຳເນາະ ເພື່ອເວລາເຮົາຖອນຄຳ ຫຼືວ່າອີ່ຫຍັງເນາະ ມັນຈະເງິນ ຫຼືວ່າເຮົາຈະຂາຍຄຳຄືນເນາະ ມັນຈະເງິນເຂົ້າບັນຊີເຮົາເນາະ. ເຮົາມາທີ່ນີ້ ໃຫ້ເພື່ອນໆມາເບິ່ງໂຕນີ້ເນາະ ໂຕນີ້ເລີຍ. ເຮົາມາເບິ່ງວິທີການຊື້ຄຳເນາະ ຈະເປັນໂຕນີ້ເນາະ ຊື້ຄຳສະສົມໂຕນີ້ເນາະ. ອັນນີ້ມັນຈະເປັນການເຮົາຈະຊື້ຄຳສະສົມ ແອດຈະລອງຊື້ເບິ່ງເນາະ. ນະຕອນນີ້ກໍຄືຄຳແມ່ນ 27,660,000 ເນາະ ນະຕອນນີ້ທີ່ແອດໄດ້ເຮັດຄລິບເນາະ. ແລ້ວກໍລາຄາຊື້ເນາະ ໂຕນີ້ເນາະ ອັນນີ້ຈະເປັນລາຄາຂາຍ ກໍຄືລາຄາຂາຍໝາຍເຖິງວ່າຮ້ານຂາຍໃຫ້ເຮົາເນາະ ເຮົາຈະຊື້ໃນລາຄາ 28,190,000 ໂຕນີ້ເນາະ 27,660,000 ແມ່ນເຮົາຈະຂາຍໃຫ້ຮ້ານ ເຮົາຈະໄດ້ລາຄານັ້ນ. ເຊິ່ງເນາະ ວິທີການຊື້ມັນຈະເປັນຊື້ເປັນຈຳນວນເງິນເນາະ ກໍຄືແສນກີບເນາະ ມັນຈະໄດ້ນີ້ ຈະໄດ້ 0.0532 ກຣາມ ອັນນີ້ເນາະ. ສ່ວນຫຼາຍແອດເນາະ ສ່ວນຫຼາຍແອດຈະຊື້ມາເປັນນ້ຳໜັກຄຳເນາະ. ອັນນີ້ແອດຄ່າວໆໃຫ້ເບິ່ງນີ້ ສ່ວນຫຼາຍແອດຈະຊື້ເປັນນ້ຳໜັກເລີຍ ກໍຄືເລືອກເອົາເລີຍເນາະ ຈຳນວນໜຶ່ງຫຸນບໍ ຫຼືວ່າຈັກຫຸນທີ່ວ່າເພື່ອນໆຕ້ອງການ. ແອດຈະເອົາເບິ່ງເນາະ ໜຶ່ງຫຸນຈະຢູ່ 704,700 ກໍຄື 750,000 ເນາະ ປະມານນັ້ນເນາະ. ເຮົາມາລອງເບິ່ງບາດໜຶ່ງເນາະ 28,190,000 ເນາະ ກໍຄືນີ້ຕາມລາຄາທີ່ຕະຫຼາດເພິ່ນວາງໄວ້ເນາະ ມັນຈະລາຄາປ່ຽນຕະຫຼອດ ໃຫ້ເພື່ອນໆຕິດຕາມເອົາເນາະ. ອັນນີ້ແອດຈະຊື້ປະມານໜຶ່ງຫຸນເນາະ ລອງເບິ່ງ ເພື່ອຄລິບນີ້ເນາະ ແອດຈະທຳການຊື້. ນີ້ເນາະ ລະຂັ້ນຕອນຕໍ່ໄປເນາະ ຄລິກຊຳລະເງິນເນາະ ແລ້ວໃຫ້ເລືອກເນາະ ໃຫ້ເພື່ອນໆເນາະ ເລືອກທະນາຄານໃດທະນາຄານໜຶ່ງເລີຍເນາະ ບໍ່ຈຳເປັນຕ້ອງທະນາຄານທີ່ເຮົາຜູກບັນຊີເນາະກໍໄດ້ເນາະ ເປັນທະນາຄານໃດກໍໄດ້ທີ່ວ່າຊຳລະໄດ້ໃນບັນຊີທີ່ວ່າເພື່ອນໆມີເນາະ ທີ່ຈາກທະນາຄານກໍແລ້ວແຕ່ ຫຼືວ່າຈັ່ງໃດກໍແລ້ວ ນີ້ເນາະ ມັນຈະມີເນາະ ເຊິ່ງແອດເນາະ ຈະຂໍມາເປັນ LDB ເນາະ ແຕ່ແອດຜູກຫັ້ນແມ່ນ BCL One ເນາະ ທີ່ວ່າແອດຜູກເອົາໄວ້ຊຳລະເງິນຄືນເນາະ. ອັນນີ້ຈະເປັນ LDB ເນາະ ຈະມີສອງບັນຊີ ຈະໃຊ້ບັນຊີນີ້ເພື່ອການຊື້ເນາະ. ໃສ່ຫຍັງເນາະ ມັນກໍຈະເດ້ງຂຶ້ນມາໜ້າທະນາຄານ ແລ້ວກໍທຳການນີ້ເນາະ ມັນຈະເດ້ງຂຶ້ນມາໃຫ້ເຮົາຊຳລະເງິນບາດດຽວເລີຍເນາະ. ໃຫ້ເພື່ອນໆທຳການເນາະ ນີ້ເນາະ ເບິ່ງເນາະ ແລ້ວຊຳລະຕໍ່ໄປເລີຍເນາະ. ແອດຈະຖືກຢູ່ 704,750 ກີບເນາະ ແອດຈະ ຊຳລະເລີຍເນາະ ແລ້ວກໍເຂົາຈະໃຫ້ຢືນຢັນເນາະ ເຮົາກໍທຳການເນາະ ຢືນຢັນເຂົ້າໄປເລີຍເນາະ ແລ້ວໃສ່ລະຫັດຫຍັງໃຫ້ຮຽບຮ້ອຍເນາະ ກໍຄືນີ້ມັນຈະເດ້ງນີ້ຂຶ້ນມານີ້ ກໍຄືຊຳລະສຳເລັດເນາະ. ນີ້ມັນກໍຈະຂຶ້ນມາບິນແບບນີ້ໃຫ້ເຮົາເລີຍ. ເຂົ້າໃຈເນາະ ງ່າຍໆເນາະ ຄືເຮົາຈະ ສຳລັບຄົນທີ່ມັກອອມເນາະ ອອມເທື່ອລະເລັກລະນ້ອຍໄດ້ເລີຍເນາະ ກໍຄື ບັດນີ້ແອັດຈະເຂົ້າມາໜ້າຫຼັກ ເມື່ອກີ້ເນາະ ເປັນການຊື້ເນາະ ນີ້ໃຫ້ເພື່ອນໆໄດ້ເບິ່ງນີ້ ເມື່ອກີ້ນີ້ຂອງແອັດຈະຖືກຢູ່ ເມື່ອກີ້ນີ້ໜ້ອຍດຽວເນາະ 3 ລ້ານປາຍເນາະ ນີ້ ແລ້ວກໍຈະເປັນຍອດທັງໝົດ ຍອດຄຳນີ້ ເນາະ ບາດນີ້ເຮົາຈະເບິ່ງການເນາະ ມັນຈະມີອັນນີ້ ໃຫ້ເພື່ອຄວາມໝັ້ນໃຈກ່ອນເນາະ ໃຫ້ເພື່ອນໆມານີ້ເນາະ ປະຕິວັດການເຮັດທຸລະກຳນີ້ກ່ອນເນາະ ນີ້ ຕົວລຸ່ມທາງກາງນີ້ ນີ້ກໍຄືເຮົາໄດ້ສຳເລັດໄປແລ້ວເນາະ ແລ້ວເນາະ ບາດນີ້ມາເບິ່ງການຂາຍຄຳສະສົມເນາະ ເຊິ່ງເພື່ອນໆເນາະ ຊື້ມາແລ້ວຢາກຂາຍ ເຮັດຈັ່ງໃດເນາະ ກໍຄືນີ້ເນາະ ຈະຂາຍເປັນກີບເລີຍ ກໍຄືໃຫ້ເພື່ອນໆເນາະ ກັບເວລາຂາຍມັນຈະເຂົ້າບັນຊີໂຕທີ່ເພື່ອນໆສະໝັກໄວ້ນັ້ນເນາະ ສົມມຸດເພື່ອນໆຢາກຂາຍສອງຫຸ້ນເນາະ ມັນກໍຖືກຢູ່ເທົ່ານັ້ນນີ້ເນາະ ນີ້ເຫັນບໍ່ ບັນຊີທີ່ວ່າເຮົາຜູກໄວ້ເນາະ ເພື່ອນໆຢາກຂາຍສອງຫຸ້ນເນາະ ມັນຖືກຢູ່1,300,000 ປາຍ ແລ້ວກໍທຳການກົດ ຕໍ່ໄປເນາະ ຫຼືວ່າປ່ຽນບັນຊີ ທີ່ວ່າຈະປ່ຽນບັນຊີຮັບກໍໄດ້ເນາະ ແລ້ວກໍໃສ່ລະຫັດ ແອັບທີ່ວ່າເຮົາຕັ້ງໄວ້ນັ້ນເນາະ ແລ້ວກໍທຳການຢືນຢັນ ແລ້ວກໍຕໍ່ໄປເນາະ ຕໍ່ໄປເນາະ ຈະມາເບິ່ງໂຕນີ້ເນາະ ຖອນຄຳສະສົມເນາະ ອັນນີ້ຈະເປັນ ບໍ່ເປັນເງິນເນາະ ຈະເປັນຄຳເລີຍ ເຊິ່ງເພື່ອນໆຢາກໄດ້ເປັນສາຍຄໍເລີຍ ທີ່ວ່າຢາກຖອນ ສົມມຸດຮອດລະ1 ບາດ ຢາກຖອນ1 ບາດເລີຍ ເອົາມາໃຊ້ທີ່ກໍໄດ້ເນາະ ສ່ວນຫຼາຍຈະຢູ່ນະຄອນຫຼວງເນາະ ຢູ່ນະຄອນຫຼວງນີ້ມັນຈະມີຢູ່ນີ້ເນາະ ສົມມຸດອາດຈະ ສ່ວນຫຼາຍຢູ່ນະຄອນຫຼວງເນາະ ອັນນີ້ຈະເປັນຕ່າງແຂວງ ກໍຈະມີແຕ່ເທົ່ານີ້ເນາະ ຈຳປາສັກ ແຂວງວຽງຈັນ ແລະ ໄຊຍະບູລີເນາະ ຈະມີໜ້ອຍດຽວ ສ່ວນຫຼາຍແອັດຈະ ຖອນອອກມາໄປນະຄອນຫຼວງເນາະ ແຕ່ລະແຂວງຈະມີແຕ່ ແຕ່ລະເມືອງບໍ່ ສອງເມືອງສາຂາເນາະ ສ່ວນຫຼາຍຢູ່ນະຄອນຫຼວງມັນຈະຫຼາຍເນາະ ທີນີ້ເນາະ ເພື່ອນໆເນາະ ແອັດລືມບອກໄປເນາະວ່າບັນຊີເນາະ ມັນຈະຕັດຄ່າບໍລິການ50,000ເນາະ ເຊິ່ງຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ສຳລັບການຖອນຄຳເນາະ ສະບາຍດີເນາະ.